ທຸກຄົນ ຂ່າວທີ່ວ່າອ້າຍເພິ່ນທີ່ອອກມາຈາກຖ້ຳເມື່ອຄືນນີ້ເນາະ ໃຜກໍຄືຊິເຫັນເນາະ ວ່າເພິ່ນອອກມາກໍປອດໄພແລ້ວເນາະ. ແຕ່ວ່າທຸກຄົນ ເພິ່ນໄດ້ເວົ້າສູ່ຟັງ ທາງທີມງານກູ້ໄພໄດ້ຖາມວ່າ ຄືຢູ່ໄດ້ຮອດຫຼາຍມື້ ພາກັນກິນອີ່ຫຍັງ? ເພິ່ນບອກວ່າກິນໄມ້ຮ່ອນທອງທຸກຄົນ ໄມ້ຮ່ອນທອງ ໄມ້ຮ່ອນທອງຫັ້ນເດ້ ທີ່ເຂົາເຈົ້າໄປຮ່ອນເອົາທອງນະ. ປ້າ ທຸກຄົນ ເພື່ອປະທັງຊີວິດ ຈົນທີມງານກູ້ໄພເຂົ້າໄປຊ່ອຍເຫຼືອໄປເຫັນ ກໍຖືວ່າສຸດຍອດເນາະ. ນີ້ແຫຼະ ຄວາມຈົນ ຄວາມທຸກຍາກ ມັນແຂນຄໍທຸກບາດຍ່າງເນາະທຸກຄົນ. ຖ້າໃຜບໍ່ຮູ້ ຖ້າໃຜບໍ່ເຈີກໍບໍ່ເຂົ້າໃຈດອກ. ບາງຄົນກໍຊິຖາມວ່າ ເຂົ້າໄປເຮັດຫຍັງ? ກໍຍ້ອນຄວາມທຸກຍາກແຫຼະເນາະທຸກຄົນ ເຖິງເຂົ້າໄປ. ຖ້າບໍ່ໄປຫາເງິນຫາທອງ ຫາໄປແບບຊີ້ກໍບໍ່ມີເງິນຫັ້ນນະ ບໍ່ມີເງິນມາສູ່ຄອບສູ່ຄົວ ໃຫ້ພໍ່ໃຫ້ແມ່ ໃຫ້ລູກໃຫ້ເຕົ້າ ກໍເລີຍຕ້ອງຍອມໄປຫາ ຍອມເຂົ້າໄປເສຍສ່ຽງເຂົ້າໄປ ກໍຍ້ອນວ່າບໍ່ມີເນາະ. ກິນໄດ້ຈັ່ງໃດເນາະທຸກຄົນ ຖ້າວ່າຄົນເຮົາທຳມະດາ ຖ້າບໍ່ໄດ້ເປັນອີ່ຫຍັງຫັ້ນນະ ກິນບໍ່ໄດ້ເນາະ. ແຕ່ນີ້ແບບເພື່ອເອົາຊີວິດຕົວເອງລອດ ແລະ ອອກມາຈາກໃນຖ້ຳ ຍອມກິນໄມ້ເນາະ ໄມ້ຮ່ອນທອງທີ່ເຂົາເຈົ້າໄປຫາທອງນັ້ນແຫຼະ. ແຕ່ບໍ່ຮູ້ວ່າກິນລົງໄປແລ້ວມັນຊິເປັນຈັ່ງໃດເນາະ ໃນທ້ອງເນາະ ບັດນີ້ເນາະ. ແຕ່ກໍຄືຊິບໍ່ມີຫຍັງດອກມັ້ງເນາະ ອັນນັ້ນ ແຕ່ວ່າມັນເປັນໄມ້ເດ້ທຸກຄົນ. ກໍຈັ່ງໃດກໍຂໍໃຫ້ທຸກຄົນປອດໄພເນາະ. ມື້ນີ້ກໍຂໍໃຫ້ໄດ້ອອກມາເບິດທຸກຄົນເດີ ສີ່ຄົນ ແລ້ວກໍອີກສອງຄົນທີ່ວ່າບໍ່ເຫັນນະ ກໍຂໍໃຫ້ປອດໄພເນາະ. ແຕ່ວ່າອ້າຍເພິ່ນທີ່ອອກມາກ່ອນ ເພິ່ນໄດ້ເວົ້າວ່າ ສອງຄົນນະເພິ່ນຊ່ຽວຊານເນາະ ແບບວ່າເຄີຍໄປຫັ້ນນະທຸກຄົນ ເພິ່ນຮູ້ຈັກຫຼາຍບ່ອນຫຼາຍທີ່ຫັ້ນນະ ແບບທາງມັນໄປທາງໃດ ມັນທາງອອກໄປທາງໃດເພິ່ນຊິຮູ້ເບິດເນາະ. ແຕ່ວ່າໄກ ເພິ່ນບອກວ່າໄກກວ່າຈາກທີ່ທີມກູ້ໄພເຫັນຫ້າຄົນ ຈາກຫ້າຄົນໄປຫາອີກສອງຄົນນະ ເພິ່ນບອກປະມານ 500 ແມັດ. ໄກເຕີບເດ້ທຸກຄົນ. ປ້າ ກະທາງກະຊິຍາກອີກບັດນີ້. ຈັ່ງໃດກໍຂໍໃຫ້ທຸກຄົນປອດໄພເນາະ. ຂໍໃຫ້ທຸກຄົນອອກມາໄດ້ປອດໄພເບິດທຸກຄົນເດີ. ເປັນກຳລັງໃຈໃຫ້ ສູ້ໆ.